ຮໂລ ເປັນຈັ່ງໃດກັບຄຳຖາມເມື່ອກີ້ນີ້? ມີຄຳຕອບໃນໃຈຕົວເອງແລ້ວແມ່ນບໍ່? ປັອບປີ້ເອງກໍມີເຊັ່ນດຽວກັນເນາະ. ແລ້ວດຽວມື້ນີ້ຈະມາແຊວິທີທີ່ຕົນເອງນຳໃຊ້ຢູ່ເປັນປະຈຳ ເພື່ອວ່າອາດຈະເປັນປະໂຫຍດໃຫ້ກັບບາງຄົນທີ່ສົນໃຈໂດຍສະເພາະເລີຍ. ແຕ່ກ່ອນອື່ນໝົດຕ້ອງຂໍຊີ້ແຈງກ່ອນເນາະວ່າ ປັອບປີ້ເອງບໍ່ແມ່ນເສດຖີພັນລ້ານ ແລະກະບໍ່ແມ່ນກູຣູດ້ານການເງິນອີ່ຫຍັງທັງນັ້ນ. ພຽງແຕ່ຢາກຈະນຳມາແຊວິທີທີ່ຕົນເອງນຳໃຊ້ຢູ່ໃຫ້ກັບໝູ່ເພື່ອນ, ໂດຍສະເພາະແມ່ນໄວລຸ້ນທີ່ອາດຈະກຳລັງເລີ່ມຢາກຈະບໍລິຫານເງິນຂອງຕົນເອງເນາະ ເພື່ອໃຫ້ມີປະສິດທິຜົນເພີ່ມຂຶ້ນ, ອາດຈະດັດປັບໜ້ອຍໜຶ່ງຕາມຄວາມເໝາະສົມຂອງຕົນເອງ ເພື່ອໃຫ້ສາມາດປະຕິບັດໄດ້ຈິງ. ສະນັ້ນຈະເປັນຈັ່ງໃດນັ້ນ ມາເລີ່ມກັນເລີຍ. ການທ້ອນກ່ອນຈ່າຍເປັນສິ່ງທີ່ເຮົາຄວນເຮັດໃຫ້ໄດ້ເນາະ ຖ້າຢາກເຫັນເງິນເປັນກ້ອນ ແລະ ຫ້າມເດັດຂາດ, ຫ້າມຈ່າຍເງິນໄປແລ້ວ ແລ້ວຈຶ່ງເອົາເງິນທີ່ເຫຼືອມາທ້ອນເນາະ ເພາະມັນອາດຈະເຮັດໃຫ້ເຮົາໃຊ້ຈ່າຍເງິນໄປຕາມລຳພັງໃຈ ຈົນບາງເທື່ອເຮັດໃຫ້ເງິນທີ່ເຮົາຢາກຈະມາທ້ອນນັ້ນບໍ່ໄດ້ຫຼາຍເທົ່າທີ່ຄວນ ຫຼືວ່າອາດຈະບໍ່ມີເງິນເຫຼືອໃຫ້ທ້ອນດ້ວຍຊ້ຳ ເພາະວ່າເຮົາໄດ້ໃຊ້ຈ່າຍໄປໝົດກ່ອນແລ້ວ. ສຳລັບປັອບປີ້ເອງແມ່ນຈະໃຊ້ວິທີການແບ່ງສ່ວນການທ້ອນເນາະ ໂດຍການເຊັດບັດເຈັດ ຫຼືວ່າເຊັດງົບປະມານໃນແຕ່ລະເດືອນໄວ້ ໂດຍເອົາລາຍຮັບມາລົບໃຫ້ກັບຄ່າໃຊ້ຈ່າຍທີ່ຈຳເປັນ ແລະ ສ່ວນຂອງການທ້ອນເນາະ. ສ່ວນວ່າເຫຼືອເທົ່າໃດນັ້ນ ຈຶ່ງຈະແມ່ນງົບທີ່ຈະໃຊ້ຈ່າຍໃນການກິນຫຼິ້ນກັບສັງສັນກັບໝູ່ເພື່ອນເນາະ, ກໍເອີ້ນວ່າເປັນແບບ entertainment fee ຫຍັງປະມານນີ້ເນາະ. ສຳລັບສູດ ຫຼືວ່າສັດສ່ວນທີ່ປັອບປີ້ເອງໃຊ້ຢູ່ປັດຈຸບັນນັ້ນແມ່ນ 40 40 20. 40 ທຳອິດນັ້ນໝາຍເຖິງຄ່າໃຊ້ຈ່າຍທີ່ຈຳເປັນ ຫຼືວ່າເຮົາຕ້ອງໄດ້ຫັກມາຈ່າຍໃຫ້ໃນແຕ່ລະເດືອນຢູ່ແລ້ວ. 40 ທີສອງໝາຍເຖິງສ່ວນຂອງການທ້ອນເນາະ ແລະ 20 ແມ່ນຄ່າໃຊ້ຈ່າຍໃນການສັງສັນກິນຫຼິ້ນນຳໝູ່ເພື່ອນເນາະ. ບາງຄົນອາດຈະສາມາດມາດັດປັບໃຫ້ມັນເຂົ້າກັບໄລຟ໌ສະໄຕລ໌ຕົວເອງເນາະ ເພາະວ່າແຕ່ລະຄົນເຮົາມີໄລຟ໌ສະໄຕລ໌ທີ່ຕ່າງກັນ. ບາງຄົນອາດຈະແບບຟຸມເຟືອຍອີກແດ່ໜ້ອຍໜຶ່ງ, ບາງຄົນອາດຈະເຮັດໄດ້ດີກວ່ານີ້ແດ່ໜ້ອຍໜຶ່ງ, ອາດຈະແມ່ນ 10% ຂອງລາຍຮັບບໍ່ ຫຍັງປະມານນີ້. ສາມາດປະເມີນເພື່ອເບິ່ງຄວາມສາມາດຂອງຕົວເອງໃນການເຮັດ ຫຼືວ່າປະຕິບັດຕາມໄດ້ເນາະ. ແຕ່ວ່າແນະນຳເນາະ ສ່ວນຂອງການທ້ອນແມ່ນບໍ່ຄວນຈະຫຼຸດ 20% ຂອງລາຍຮັບ ຈຶ່ງຈະເປັນການດີເນາະ. ຫຼາຍຄົນເປັນຄືກັນບໍ່? ຫຼັງຈາກທີ່ເຮົາມີແອັບພລິເຄຊັນທີ່ອຳນວຍຄວາມສະດວກໃນການໃຊ້ຈ່າຍທາງມືຖືແລ້ວ, ເຮົາຈະບໍ່ຮູ້ສຶກເລີຍວ່າສິ່ງທີ່ເຮົາໃຊ້ຈ່າຍໄປມາຍິກມາຍ່ອຍນັ້ນ ເມື່ອບວກລວມເຂົ້າກັນແລ້ວ ມັນເປັນຈຳນວນທີ່ໃຫຍ່ ຈົນບາງເທື່ອອາດຈະເຮັດໃຫ້ເຮົາຕົກໃຈວ່າ ປ້າ ເດືອນນີ້ເຮົາຈ່າຍໄປຫຼາຍປານນີ້ພີ້ຫວາ? ສະນັ້ນ ປັອບປີ້ເລີຍຕັດບັນຫານີ້ໂດຍການແບ່ງແຍກບັນຊີທະນາຄານອອກເປັນສາມບັນຊີເນາະ. ສ່ວນວ່າຈະມີຫຍັງແດ່ນັ້ນ ມາເບິ່ງກັນ. ບັນຊີທີໜຶ່ງເປັນບັນຊີທີ່ເອົາໄວ້ໃຊ້ຈ່າຍທົ່ວໄປ, ສາມາດໂອນຍາມໃດກໍໄດ້ ແລະ ຈະບໍ່ໃຊ້ປະປົນກັບສັດສ່ວນອື່ນເນາະ. ບັນຊີທີສອງຈະແມ່ນບັນຊີທີ່ເອົາໄວ້ຝາກເງິນສຳລັບສ່ວນຂອງການທ້ອນເນາະ, ເຊິ່ງສິ່ງທຳອິດທີ່ຈະຕ້ອງເຮັດເລີຍຫຼັງຈາກທີ່ໄດ້ເງິນມາແລ້ວແມ່ນຕ້ອງໂອນເງິນເຂົ້າບັນຊີນີ້ຕາມຈຳນວນທີ່ເຮົາວາງແຜນໄວ້, ເຊິ່ງຈະບໍ່ມີການຖອນ ຫຼືວ່າໄປແຕະຕ້ອງຫຍັງມັນເນາະ, ຖ້າບໍ່ຈຳເປັນ ຫຼືວ່າບໍ່ຂັດສົນອີ່ຫຼີ ຈະປະມັນໄວ້ໃຫ້ມັນເປັນສ່ວນພູດຂອງການທ້ອນເຮົາເນາະ. ສຳລັບບັນຊີທີສາມຈະເປັນບັນຊີຝາກແບບມີກຳນົດເນາະ, ເຊິ່ງປັອບປີ້ຈະເອົາໄວ້ໃຊ້ສຳລັບຝາກເງິນທີ່ເປັນເງິນກ້ອນ ເພາະວ່າດອກເບ້ຍຈະຄ່ອນຂ້າງສູງກວ່າການຝາກແບບປະຢັດແດ່ໜ້ອຍໜຶ່ງເນາະ. ແຕ່ລະທະນາຄານອາດຈະໃຫ້ຜົນປະໂຫຍດທີ່ແຕກຕ່າງກັນ, ອາດຈະມີໂປຣໂມຊັນໃນບາງຄັ້ງຄາວ, ເຊິ່ງເຮົາສາມາດສຶກສາຂໍ້ມູນເພີ່ມເຕີມໄດ້ໂດຍການເສີດເບິ່ງທາງເວັບໄຊຂອງທະນາຄານເຫຼົ່ານັ້ນ ຫຼືວ່າໂທສອບຖາມຂໍ້ມູນກັບພະນັກງານເຄົາເຕີເຊີວິດຂອງເຂົາເຈົ້າໄດ້. ສຳລັບການລົງທຶນເປັນພຽງອອບຊັນເສີມສຳລັບໃຜທີ່ກຳລັງຢາກຈະຊອກຫາຊ່ອງທາງເພີ່ມລາຍໄດ້ໃຫ້ກັບຕົນເອງເນາະ, ເຊິ່ງການລົງທຶນນີ້ແມ່ນມີຫຼາຍຮູບແບບ, ບາງຄົນອາດຈະເລືອກລົງທຶນນຳທອງຄຳ, ບາງຄົນອາດຈະລົງທຶນໂດຍການເປີດຮ້ານເຮັດກິດຈະການ ຫຼືວ່າເປີດທຸລະກິດສ່ວນໂຕເນາະ. ແຕ່ສຳລັບປັອບປີ້ທີ່ມີທຶນຄ່ອນຂ້າງໜ້ອຍ ເລືອກທີ່ຈະລົງທຶນໃນຮູບແບບຂອງການຊື້ຫຸ້ນ ເພາະວ່າຜົນປະໂຫຍດທີ່ຈະໄດ້ນັ້ນຄ່ອນຂ້າງທີ່ຈະສູງກວ່າການຝາກເງິນນຳທະນາຄານເນາະ, ແຕ່ວ່າຄວາມສ່ຽງກໍອາດຈະສູງກວ່າການຝາກເງິນນຳທະນາຄານເຊັ່ນດຽວກັນ. ການລົງທຶນມີຄວາມສ່ຽງ, ສະນັ້ນເຮົາຄວນສຶກສາໃຫ້ດີກ່ອນຕັດສິນໃຈລົງທຶນ. ໝູ່ເພື່ອນສາມາດເລືອກຮູບແບບຂອງການລົງທຶນໄດ້ຕາມຄວາມສາມາດຂອງຕົນເອງເລີຍ. ທຸກມື້ນີ້ເຮົາໃຊ້ຊີວິດຢູ່ກັບຄວາມສ່ຽງຕະຫຼອດເວລາ ແລະ ບໍ່ສາມາດຮູ້ໄດ້ວ່າຄວາມສ່ຽງນັ້ນຈະເກີດຂຶ້ນກັບເຮົາໃນມື້ໃດ. ເຮົາບໍ່ສາມາດຮູ້ໄດ້ວ່າເຮົາຈະຫາເງິນໄດ້ໄປຮອດມື້ໃດ. ຫຼາຍຄົນເຄີຍຄິດຄືກັນບໍ່ວ່າ ຖ້າມື້ໃດມື້ໜຶ່ງເມື່ອເຫດການບໍ່ຄາດຝັນເກີດຂຶ້ນກັບເຮົາ, ພໍ່ແມ່ເຮົາ, ຄອບຄົວເຮົາຈະຢູ່ແບບໃດ? ສະນັ້ນ, ການບໍລິຫານຄວາມສ່ຽງດ້ານການເງິນ ເປັນອີ່ຫຍັງທີ່ເຮົາຄວນຄິດເຖິງເພື່ອປົກປ້ອງຄົນທີ່ເຮົາຮັກ ເມື່ອເຫດການຄວາມສ່ຽງນັ້ນມັນເກີດຂຶ້ນ. ສຳລັບປັອບປີ້ເອງເລືອກທີ່ຈະຈັດການຄວາມສ່ຽງນັ້ນໂດຍການຊື້ປະກັນໄພຊີວິດເນາະ, ເພາະວ່າການຊື້ປະກັນໄພຊີວິດ ນອກຈາກຈະເປັນການຈັດການຄວາມສ່ຽງແລ້ວ, ຍັງເປັນການສ້າງວິໄນໃຫ້ກັບຕົນເອງ ເພື່ອທີ່ເຮົາຈະໄດ້ຖອນເງິນແບບບັງຄັບໄປໃນໂຕເລີຍ. ແຕ່ກໍບໍ່ໄດ້ໝາຍຄວາມວ່າທຸກຄົນຈະຕ້ອງຊື້ຜະລິດຕະພັນແບບດຽວກັນກັບທີ່ປັອບປີ້ຊື້ເນາະ, ເພາະແຕ່ລະບໍລິສັດຈະມີຮູບແບບຜະລິດຕະພັນຫຼາຍຮູບແບບ, ແຜນປະກັນກໍຈະແຕກຕ່າງກັນໄປ, ເຊິ່ງບາງອັນອາດຈະເໝາະສົມກັບເຮົາ, ບາງອັນກໍອາດຈະບໍ່ເໝາະສົມ. ສະນັ້ນ ແນະນຳໃຫ້ສຶກສາໃຫ້ດີກ່ອນ, ໃຫ້ລະອຽດກ່ອນທີ່ຈະເລືອກຊື້ເນາະ, ເພາະວ່າຕອນທີ່ຕົນເອງເລືອກຊື້ກໍໄດ້ສຶກສາເບິ່ງເປັນເວລາດົນນານພໍສົມຄວນ. ສຳຄັນແມ່ນຕ້ອງເບິ່ງຄວາມໜ້າເຊື່ອຖືຂອງບໍລິສັດເຫຼົ່ານັ້ນນຳເດີ້. ແລະ ທັງໝົດນີ້ກໍຄືສີ່ເຄັດບົວລັບໃນການບໍລິຫານເງິນທີ່ປັອບປີ້ຢາກນຳມາແຊກັບທຸກຄົນ. ຫວັງວ່າຈະເປັນປະໂຫຍດຕໍ່ກັບທຸກຄົນບໍ່ຫຼາຍກໍໜ້ອຍ. ສຳລັບໃຜທີ່ມີວິທີທີ່ຕົນເອງນຳໃຊ້ຢູ່ປັດຈຸບັນທີ່ໄດ້ຜົນດີ, ໜ້າພໍໃຈພໍສົມຄວນ, ຢາກຈະນຳມາແຊກັບທຸກຄົນ, ກໍສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເດີ້ ເພື່ອເປັນການແບ່ງປັນຄວາມຮູ້ນຳກັນ. ສຳລັບໃຜທີ່ວ່າມັກກໍສາມາດກົດໄລ ແລະ Subscribe ໃຫ້ໄດ້. ສຳລັບມື້ນີ້ລາໄປກ່ອນ. ບາຍບາຍ.